ວິທີເອືອບໄກ່ສະໄຕເກເບົາ ເກືອລົງໄປເລີຍ ແປ້ງນົວໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ພິກໄທລົງໄປເລີຍ ເພື່ອຄວາມກົມກ່ອມ ນ້ຳຕານລົງໄປເລີຍ ນ້ຳສະອິ້ວ ໂອ້ແມ່ ນ້ຳມັນຫອຍ ນ້ຳມັນຫອຍລົງໄປ ນ້ຳສະອິ້ວຂາວລົງໄປ ອັນນີ້ກໍໜໍ່ລົງໄປເລີຍໜ້ອຍໜຶ່ງ ພະເອກຂອງເຮົາກໍແມ່ນຫົວສີໄຄກັບກະທຽມ ຄົນທຸກຢ່າງໃຫ້ເຂົ້າກັນ ເພີ່ມສີສັນລົງໄປ ເອົາຈີໂກຢ່າລົງໄປເລີຍ ໄປ ເພື່ອສີສັນໃຫ້ມັນງາມ ພີ່ນ້ອງ ຄົນທຸກຢ່າງໃຫ້ມັນເຂົ້າກັນ ໝັກປະໄວ້ 1 ຊົ່ວໂມງ ແລ້ວກໍໄປປີ້ງ. ເມນູມື້ນີ້ກໍປີ້ງໄກ່ ປີ້ງໄກ່ໄມ້ສຽບ ເຈົ້າຮ້ອນໆ ຕາແຊບ ຕາແຊບ.